ກອງປະຊຸມສຳມະນາການຄຸ້ມຄອງສັນຍາການກໍ່ສ້າງທາງຊົນນະບົດ ຕອນເຊົ້າຂອງວັນທີ 10 ມີນາ 2026 ນີ້ ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດກອງປະຊຸມສຳມະນາການຄຸ້ມຄອງສັນຍາການກໍ່ສ້າງທາງຊົນນະບົດ ໂດຍການເປັນປະທານຂອງທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ມີຜູ້ຕາງໜ້າຈາກໂຄງການພັດທະນາຊົນນະບົດໄລຍະ 4, ມີນັກວິທະຍາກອນຈາກສະຖາບັນໂຍທາທິການ ແລະ ຂົນສົ່ງ, ຕະຫຼອດຮອດນັກສຳມະນາກອນຈາກພະແນກໂຍທາທິການ ແລະ ຂົນສົ່ງແຂວງ ຈາກເມືອງຂວາ ແລະ ເມືອງໃໝ່ ເຂົ້າຮ່ວມທັງໝົດ 20 ກວ່າທ່ານ. ກອງປະຊຸມສຳມະນາດັ່ງກ່າວ, ຜູ້ເຂົ້າຮ່ວມຈະໄດ້ເຊື່ອມຊຶມບັນດາເອກະສານສຳຄັນຄື ການກະກຽມໂຄງການ, ການຄຸ້ມຄອງສັນຍາ, ການຄ້ຳປະກັນໂຄງການ, ເງື່ອນໄຂສັນຍາ, ການຄິດໄລ່ລາຄາຫົວໜ່ວຍ. ທັງນີ້ກໍເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການຂະແໜງໂຍທາທິການ ແລະ ຂົນສົ່ງເມືອງ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໃຫ້ມີຄວາມເຂົ້າໃຈກະຈ່າງແຈ້ງ ແລະ ກຳໄດ້ເຖິງຫຼັກການຄວາມຮູ້ທົ່ວໄປ ກ່ຽວກັບເງື່ອນໄຂ ແລະ ເວລາຂອງເອກະສານສັນຍາ, ພ້ອມທັງໃຫ້ຄວາມຮູ້ເພີ່ມຕື່ມກ່ຽວກັບມາດຕະຖານເຕັກນິກ ແລະ ຂະບວນການດຳເນີນງານຕ່າງໆ ໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ທ່ານ ເສີມຄຳ ຈັນທະວົງ ຫົວໜ້າໂຄງການພັດທະນາຊົນນະບົດ ໄດ້ກ່າວວ່າ ໂຄງການນີ້ແມ່ນໄດ້ຈັດຕັ້ງປະຕິບັດມາແລ້ວມີ 10 ແຂວງ ແລະ ແຂວງຜົ້ງສາລີແມ່ນແຂວງທີ 11. ການກໍ່ສ້າງທາງຊົນນະບົດແມ່ນໄດ້ຈັດຕັ້ງປະຕິບັດຢູ່ສອງເມືອງຄື ເມືອງຂວາ ແລະ ເມືອງໃໝ່, ລວມທັງວຽກພື້ນຖານໂຄງລ່າງຂະໜາດນ້ອຍຈຳນວນໜຶ່ງທີ່ຕິດພັນກັບການຟື້ນຟູ ແລະ ກໍ່ສ້າງທາງຊົນນະບົດ. ກອງປະຊຸມສຳມະນາຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 4 ວັນເຕັມ, ແຕ່ວັນທີ 10 ມີນາ 2026 ຈົນເຖິງວັນທີ 13 ມີນາ 2026 ຈຶ່ງສຳເລັດລົງ.